ກາບທັກທາຍສະບາຍດີເດີ FC ສາວນາງເບິດສູ່ຄູ່ສູ່ຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຄິດໄປເບິ່ງເຮືອນນ້ອງໂອເນາະ ເພາະວ່າຊ່າງເພິ່ນມາເຮັດຢູ່ຫັ້ນນະ. ສາວນາງຄິດໄປຖາມໄປໄຖ່ເບິ່ງເປັນຈັ່ງໃດ ເພິ່ນກິນເຂົ້າກັບຫຍັງເນາະມື້ນີ້ ເພາະວ່າສາວນາງກໍບໍ່ໄດ້ຢູ່ ພໍ່ແມ່ພີ່ນ້ອງ. ສາວນາງໄປຫາໜໍ່ໄມ້ເນາະ ສາວນາງກໍຫາກະມາ ຫາກະອາບນ້ຳອາບໃນແລ້ວ ຍັງບໍ່ທັນໄດ້ກິນເຂົ້າຊ້ຳ ຊິໄປກິນເຂົ້າຢູ່ເຮືອນອັນສາວລີ ພໍ່ແມ່ພີ່ນ້ອງ ເຮືອນນ້າສາວຂອງນ້ອງໃບຕອງເນາະ ເພາະວ່າສາວນາງໃຫ້ເພິ່ນແກງ ສາວນາງເມື່ອຍແຮງ ນ້ອງໝວຍເພິ່ນກໍເມື່ອຍ ແລ້ວເພິ່ນບໍ່ແກງ ພໍ່ແມ່ພີ່ນ້ອງ ແລ້ວໄປໃຫ້ເພິ່ນແກງ ແລ້ວກໍຊິໄປກິນຢູ່ພຸ້ນ ກິນແລ້ວສາວນາງກໍຊິໄປຂາຍໜໍ່ໄມ້ຢູ່ຕະຫຼາດອີກແຫຼະເນາະ ຫ້ອຍໜໍ່ໄມ້ປະໄວ້ ຝາກມ້ຽນນຳເພິ່ນ. ສາວນາງກໍຊິໄປຫາບ່າວໂອ ເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ເຊົ້ານີ້ ຫຼືເປັນຈັ່ງໃດ ກິນເຂົ້າກັບຫຍັງເນາະ ເພາະວ່າສາວນາງກໍບອກເພິ່ນໄປແລ້ວວານນີ້ວ່າ ໃຫ້ໜຶ້ງເຂົ້າ ໜຶ້ງແບບຕອນເຊົ້າ ແລ້ວກໍໃຫ້ແລ້ວຕອນແລງກໍໄດ້ ແນວຢູ່ແນວກິນເຈົ້າກໍຕື່ນແຕ່ເຊົ້າເຮັດ ຄັນຍາມມື້ແລງມາບໍ່ມີວຽກ ກໍຄືວ່າຫຍ້າຍຸງແບບວ່ານັ້ນ ເຮົາກໍເສຍອອກໃຫ້ມັນແປນບ່ອນເດີນບ່ອນຢູ່ ພໍ່ແມ່ພີ່ນ້ອງ. ສາວນາງກໍບອກເພິ່ນ ສາວນາງກໍຊິໄປເບິ່ງວ່າເພິ່ນໜຶ້ງເຂົ້າແລ້ວບໍ່ ຫຼືແນວໃດເນາະ ໄປ ຊະກະໄດ ຜູ້ ໄກວລູກນອນບໍ່ນະ ເພິ່ນ ອ້າວ ນັ່ງຢູ່ນີ້ບໍ່ເດ້ ໂດຍ ໂດຍ ໜຶ້ງເຂົ້າແລ້ວ ຢ້ານວ່າບໍ່ໄດ້ໜຶ້ງເຂົ້າອີກ ໂອ້ ມາ ເພິ່ນມາເຮັດເຮືອນອີກແລ້ວເນາະ. ໂອ້ຍ ກິນເຂົ້າກັບຫຍັງ? ເພິ່ນມາເຮັດອີກ ມື້ນີ້ຄືຊິໄດ້ນັ້ນຢູ່ ພໍ່ແມ່ພີ່ນ້ອງ ເພິ່ນມາມື້ນີ້. ເພິ່ນຍໍໄມ້ຍໍຕອກ ຢູ່ໃສເຂົ້າອັນໜຶ່ງແລ້ວ ເບິ່ງດູ ຊິເບິ່ງ ມາຫາກວດກາ ຜູ້ໜຶ້ງເຂົ້ານີ້ ກິນເຂົ້າກັບຫຍັງ ມື້ເຊົ້ານີ້ຮະ ມື້ເຊົ້ານີ້ໄດ໋ ຢູ່ໃສ ປາໜຶ້ງນ້ອຍແຮງຊະ ແມ່ນ ຄືບໍ່ໜຶ້ງໃຫ້ມັນກຸ້ມແລງ ຕະແລງໜຶ້ງໃໝ່ ຢ້ານມັນເປັນເຂົ້າເຢັນ ເປັນເຂົ້າເຢັນນີ້ກິນບໍ່ໄດ້ ຢ້ານມັນແຂງບໍ່ ແມ່ນ ຫັ້ນຫຍັງ ອັນນັ້ນມັນອອກ ມັນບໍ່ອັນນັ້ນບໍ່? ຝົນຕົກບໍ່ເຊົ້ານີ້ຮະ? ນີ້ແຫຼະນີ້ ແມ່ນາງເວົ້າ ມັນຫົ່ມແລ້ວ ແມ່ນາງບອກນີ້ ຍັງບໍ່ໄດ້ເຮັດຢູ່ນີ້ ເສຍຫຍ້ານີ້ຮະ ສັບຫຍ້າຍຸບຫັ້ນອອກຮະ ມັນຫົ່ມແລ້ວກະສັບອອກ ອັນນີ້ບໍ່ ອັນສວນຄືນນີ້ຮະ ແມ່ນ ໄປກິນແກງໜໍ່ໄມ້ເດີ ເຮືອນແຖວລີ ໄປກ່ອນ ອັນນີ້ກະບ່າວລາວເອົາມາແລ້ວຮຽບຮ້ອຍເນາະ ບານປະຕູ ມາແລ້ວ ເບິດເລີຍ ພໍ່ແມ່ພີ່ນ້ອງ. ໄປ ສາວໄລສາວນາງຊິໄປຫາກິນເຂົ້າກິນນ້ຳກ່ອນ ພໍ່ແມ່ພີ່ນ້ອງ ລອບອັນນັ້ນ ລອບແລງໆ. ລອບແລງໆ ສາວນາງຈັ່ງຊິມາໃໝ່ ມາເບິ່ງໃໝ່. ຕອນນີ້ແຫຼະກະຊິໄປຫາກິນເຂົ້າກິນນ້ຳກ່ອນ ນີ້ພໍ່ແມ່ ໂດຍ ໂດຍ ໃຫ້ນ້າສາວນ້ອງໃບຕອງແກງໜໍ່ໄມ້ກໍໄດ້. ນາງເອີ້ນບ່າວໂອມາກິນນຳກັນຢູ່ພີ້ ນາງມາກິນນຳກັນຢູ່ພີ້. ສາວນາງບໍ່ໄດ້ແກງ ພໍ່ແມ່ພີ່ນ້ອງ ເພາະວ່າສາວນາງມາເມື່ອຍ ແກງນ້ຳຈະໝໍ້ໃຫຍ່ເລີຍ. ມີແລ້ວຜັກກະແຍງ. ໃສ່ເບິດ ຊິເອົາໄປທາງແກ້ວກ່ອນ ລະຢາກ ແລ້ວມາໃສ່ປາແດກ. ເອີ ເພິ່ນຊິອັນນະ ແບ່ງໃຫ້ແມ່ເຖົ້າແກ້ວ ລາວບໍ່ໃສ່ປາແດກ. ລາວກິນປາແດກບໍ່ໄດ້. ເອີ ກິນປາແດກບໍ່ໄດ້. ໂດຍ ແບ່ງໃຫ້ລາວກໍແບ່ງໃຫ້ລາວເບິ່ງ ນາຍຊາຍ ປ້າໄປໃຫ້ກໍໄດ້. ໂດຍ ແບ່ງໃຫ້ແມ່ເຖົ້າແກ້ວນຳ ພໍ່ແມ່ພີ່ນ້ອງ ເຂົາກໍຢາກຄືກັນ. ໃຫ້ແມ່ເຖົ້າແກ້ວເພິ່ນເນາະ ນາງກັນເນາະ ເພາະວ່າລາວກິນປາແດກບໍ່ໄດ້ ແລ້ວກໍແບ່ງໃຫ້ລາວ ລາວຢາກ ໄປໃຫ້ລາວ. ສັ່ນໄດ໋. ຮະ? ກ້ອງສັ່ນເວລາຍ່າງ. ເອົາຂອງເຮົາ ເຮົາບໍ່ມີຂາກ້ອງທີ່ວ່າມັນອັນນັ້ນ ບໍ່ມີຂາກ້ອງກັນສັ່ນເວີຍເນາະ ຈັບມັນກໍຊິສັ່ນແດ່ໜ້ອຍໜຶ່ງ. ສັ່ນແຮງເລີຍແຫຼະ ບໍ່ສັ່ນໜ້ອຍໜຶ່ງ ສັ່ນແຮງ. ແຮງກ່ອນກໍໄດ້ ໃຊ່ ໄປຢູ່ເຮືອນບໍ່? ເລາະຫາລາວກ່ອນເລີຍເນາະ. ດີເຈໄດ໋ ຍາຍເອີຍ ຢູ່ເຮືອນຢູ່ບໍ່? ໂອ້ ລາວຫາກະອາບນ້ຳອາບໃນແລ້ວ ແມ່ພີ່ນ້ອງ. ໂດຍ ຫາກະອາບນ້ຳແລ້ວ. ເອີ ໂດຍ ນີ້ແກງໜໍ່ໄມ້ ແກງໜໍ່ໄມ້ ແມ່ພີ່ນ້ອງ ບໍ່ໄດ້ເໝິດບໍ່? ນີ້ມາໃຫ້ລາວ ໃຫ້ລາວ ບໍ່ໄດ້ໃສ່ປາແດກ ສາລີວ່າ ແມ່ນ ກິນບໍ່ໄດ້ ສາລີວ່າ ແຕ່ອັນນັ້ນ ເອີ ຂ້ອຍກະວ່າຊິອັນນັ້ນຢູ່ ວ່າບອກສາລີ ເພາະວ່າ ເອີ ແກງເດີ ວ່າແບ່ງໃຫ້ຍາຍນຳ. ຂ້ອຍຢາກຢູ່ ຂ້ອຍກິນບໍ່ໄດ້ນຳເຂົາເຈົ້າ. ເອີ ຂ້ອຍກິນແບບນີ້ແຫຼະ ບໍ່ໃສ່ປາແດກ ບໍ່ໃສ່ ເພາະມັນກິນບໍ່ໄດ້ເນາະ. ແມ່ນ ໂດຍ. ໂອ້ຍ ຂ້ອຍກໍມັກໄດ້ແບບນີ້ນາງເອີຍ ບໍ່ເບິດດອກ ມີແຕ່ຜູ້ດຽວຫັ້ນ. ເອີ ອາທິດມັນບໍ່ກິນນຳດອກ. ບໍ່ ຄືຮ້ອນແທ້ຖ້ວຍ. ເອີ ມັນຄືຮ້ອນ ມັນເປັນແບບນີ້ນະ. ແມ່ນໆ ຂ້ອຍກໍເລີຍບອກ ເອີ ເຮົາໃສ່ໝວຍຈັບກ້ອງໃຫ້ ມັນຮັກສັ່ນ ຜູ້ຍ່າງແວບໆ ມັນແດດ ພໍ່ແມ່ພີ່ນ້ອງ ແດດແຮງ. ເອີ ເດ້ ບົນສຸນາງໃຫ້ເອົາງົວມາ ຫາກມື້ນີ້ບໍ່ໄດ້ຢູ່ພີ້ ເພາະວ່າເອົາເມືອເຮີບແມ່ເຖົ້າພຸ້ນ ງົວມານີ້ ເພາະວ່າສະນາງບໍ່ຢູ່ ສະນາງໄປຫາໜໍ່ໄມ້. FC ເບິດທຸກຜູ້ທຸກຄົນເນາະ ມາກິນແກງໜໍ່ໄມ້. ແຈ້ງໃສ່ບໍ່ ເພິ່ນຍັງບໍ່ມານີ້. ເຂົ້າເຢັນໄປໃສ ເຂົ້າໜຶ້ງເຊົ້ານີ້ ເບິ່ງ ນີ້ລະເຂົ້າ ມັນເຢັນໄປໄດ້ນະ. ບໍ່ເອົາວະ? ເຮົາອ້ວນເດ້. ມາເດີ ມາເດີ ຢູ່ໃນກ້ອງ ກິນນຳກັນຫຼາຍຄົນ. ອ້າວ ມືດເດ້ ວົບໄປວົບມາ ມັນເປັນນຳແສງເດ້. ແກງໜໍ່ໄມ້ກໍບໍ່ມີຜັກກິນກັບ ພໍ່ແມ່ພີ່ນ້ອງ. ແລ້ວລະກໍຊິລົງຕະຫຼາດເອງ. ຈັ່ງໃດບ່າວໂອເພິ່ນກໍ ໂອ້ຍ ເພິ່ນວ່າເພິ່ນຊິມານຳຫຼັງເພິ່ນ ລົດກິນດາ. ແຊບນະ. ຜັກແມ່ນເດ້ເນາະ ຜັກແມ່ນບາງຢ່າງກິນກັບ ແມ່ນ ບໍ່ໄດ້ລົງນະນີ້ ໜ້າກະແມ່ນຮັດນີ້ມີໄດ້ແຕ່ເກົ່າ ແຕ່ວ່າຄັນເຂົາຖ່າຍ ຜັກບົ້ງກໍໄດ້ ກິນກັບ ມັນບໍ່ໄດ້ມີ ບໍ່ ບໍ່ໄດ້ແວະເກັບ ບໍ່ມີ ບໍ່ໄດ້ໄປການມາຢູ່ຈີນ ໄປທາງຊີນີ້ແຫຼະ ຊວນຂີ້ມັນມາ ໄປຮ່ອນເຊົ້ານີ້ ຮ່ອນແລ້ວແບ່ງໃຫ້ເພື່ອນ ແບ່ງໃຫ້ສາວແກ້ວແດ່. ກູກໍຈະບໍ່ໃສ່ແກງໜໍ່ໄມ້ຫວາ ກິນເຊົ້ານີ້ນະ ຖ້ວຍອຳນ້ອຍຍັງຢູ່. ຕອນທີ່ໂທຈະໄປເອົານະ ເຂົາໂທໄປ ໂທໄປແລ້ວພໍດີ ໄອ້ເຊບໍ່ໄດ້ຮັບດອກ ແລ້ວເພິ່ນອັດສຽງມາ ເອື້ອຍລີຢູ່ເຮືອນພຸ້ນ ເອົາ ອ້າຍເອົາໂທລະສັບມາ. ເຂົາກິນເຂົ້າເພິ່ນບໍ່? ບໍ່ເອົາໄປ. ແມ່ນລະ ຂັບເລັວເລີຍ. ມີຫຍັງອັດຄລິບຢູ່ບໍ່ດຽວນີ້? ຕັດເອົາເດີ ຜູ້ຍອມ ບໍ່ໄດ້ຍິນດອກ. ສັ່ງຕິບເຂົ້າສອງໜ່ວຍ ໜ່ວຍໜຶ່ງຍັດເຂົ້າສຸກໄດ້ 3 ໂລ. ບັກໂອຄືບໍ່ມາໃຫ້ໝໍເນາະ. ຊວນຫຼິ້ນ ຊວນຫຼິ້ນນະ. ເອີ້ນມັນ. ບິ່ງຊິເອີ້ນກັນເດີພໍ່ແມ່ພີ່ນ້ອງ. ມາແມ່. ແຂກນ້ອຍໂທໃຫ້ບ່າວໂອມາກິນແກງໜໍ່ໄມ້ ພໍ່ແມ່ພີ່ນ້ອງເຮົາ ຍັງບໍ່ມາຊ້ຳ. ເພິ່ນເຮັດຫຍັງນະ ເພິ່ນຍັງຊວນດິນບໍ? ເນາະ ພໍ່ແມ່ພີ່ນ້ອງ ສາວນາງກະຊິເອົາປິດກ້ອງໄວ້ເນາະ ເພາະວ່າຊິກິນເຂົ້າ ແຂກນ້ອຍເພິ່ນຍັງອາຍນະ ນາງຊິປິດໄວ້ກ່ອນ. ເອື້ອຍກະອາຍ ແຂກນ້ອຍກະອາຍເດີ ສາວນາງຊິປິດໄວ້ກ່ອນ ພໍ່ແມ່ພີ່ນ້ອງ ໃຫ້ລູກກິນເຂົ້າກ່ອນເນາະ. ພໍ່ແມ່ພີ່ນ້ອງ ເອີ້ນນ້ອງໂອເພິ່ນມາກິນແກງໜໍ່ໄມ້ກະບໍ່ມາ ກິນອີ່ມແລ້ວ ສາວນາງກະຊິໄປຫາຂາຍໜໍ່ໄມ້ແລ້ວ ພໍ່ແມ່ພີ່ນ້ອງ. ເຮືອນກະຊ່າງເພິ່ນມາເຮັດແລ້ວເດ້ ເຮືອນນ້ອງໂອເພິ່ນ ຊ່າງເພິ່ນຫາກະມານີ້ເນາະ ເພິ່ນມາຕອນເພນ ຈັກເພິ່ນຄາວຽກຫຍັງ ສາວນາງກະບໍ່ຮູ້ຄືກັນ ເພາະວ່າບໍ່ໄດ້ຢູ່ ສາວນາງກະໄປຫາໜໍ່ໄມ້. ຊັ້ນກະໄດ້ ສຳລັບຄລິບນີ້ ສາວນາງກະໃຫ້ອັນນັ້ນ ແຂກນ້ອຍເພິ່ນໂທຫາ ໂທຫາແລ້ວເພິ່ນບໍ່ໄດ້ມາ ເພິ່ນວ່າເພິ່ນຄາວຽກ ຈັກວຽກຫຍັງແຫຼະ ສາວນາງກະບໍ່ຮູ້ ພໍ່ແມ່ພີ່ນ້ອງ. ຊັ້ນຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກະຖ້າໄປຕິດຕາມອີກຄລິບໜ້າ ໄປທາງໃດມາທາງໃດກະໄດ້ເນາະ ກະໄດ້ແບ່ງແກງໜໍ່ໄມ້ໄປໃຫ້ຍາຍແກ້ວນຳ ລາວກະຢາກ ຫາກບໍ່ໄດ້ໃສ່ປາແດກ ແບ່ງກັນກິນ ປັນກັນກິນ. ສາວນາງໄປຫາ ແລ້ວກະພາກັນມາແກງກິນຊຸມກັນ ພໍ່ແມ່ພີ່ນ້ອງ. ສາວນາງກະເມື່ອຍເນາະ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າ ໄປທາງໃດມາທາງໃດກະ ສາວນາງກະຊິຖ່າຍໃຫ້ FC ໄດ້ເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ຄັນໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ FC ເບິດທຸກຜູ້ທຸກຄົນເນາະ. ກະຝາກກົດໄລກົດແຊ ກົດກຳລັງໃຈສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ FC ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ ກະສຳບາຍດີ ໄປລົງໄປຂາຍໜໍ່ໄມ້ກັນເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ.